ສະບາຍດີ FC ທຸກໆຄົນທາງເຟສບຸກ ແລະກະຢູທູບເນາະ. ມື້ນີ້ເຮົາຈະມາຕອບຄຳຖາມໃຫ້ FC ເນາະ ແລະກະທ່ານຜູ້ຊົມທີ່ຂັດຂ້ອງກ່ຽວກັບບັນຫາກ່ຽວກັບຊຸດໂຫຼດເນາະ ວ່າມີ FC ຜູ້ໜຶ່ງທາງບໍ່ແກ້ວເນາະ ກໍໄດ້ສັ່ງຊື້ລຳຊຸບເປີເຮວີແບບນີ້ໄປເນາະ ແຕ່ວ່າຊຸດໂຫຼດຂອງລາວເປັນງານກັອບເນາະ ບໍ່ແມ່ນງານແທ້ແບບນີ້ເນາະ ເປັນງານກັອບປີ ຍິງໂດຍບໍ່ຖືກເນາະ ຍິງກໍເລີຍບໍ່ຖືກ ກຸ້ມກໍແຕກກະຈາຍ ແຕກຊາຍເນາະ ເປັນລຳເຮວີ. ລາວກໍເລີຍກັບມາຖາມເຮົາວ່າ ລຳແທ້ບໍ່ ຫຼືວ່າລຳປອມ ລຳເຮວີນີ້ເນາະ. ລຳເຮວີແບບນີ້ນີ້ບໍ່ສາມາດ ບໍ່ແມ່ນທັນມີປະເທດໃດເນາະ ສາມາດຜະລິດ ຫຼືວ່າກັອບປີໄດ້ ລຳເຮວີແບບນີ້ເນາະ. ເຮົາສົ່ງຂອງແທ້ຢ່າງແນ່ນອນເນາະ. ອັນນີ້ລຳເຮວີໂຕນີ້ຖືວ່າຍັງບໍ່ທັນມີປະເທດໃດກັອບປີໄດ້ ວ່າຊັ້ນຊະເນາະ. ນີ້ທາງລຳລ້ານ 058 ເນາະ ແລ້ວລາວກໍເລີຍຂໍເບິ່ງປືນຂອງເຮົາເນາະ ວ່າເຮົາອັບເກຣດຈັ່ງໃດ ອີ່ຫຍັງແດ່ເນາະ ເຮົາຊິມາໃຫ້ເບິ່ງເນາະ. ນີ້ເຮົາກໍມາເອົາໃຈ ເຮົາເຊື່ອວ່າປືນຍິງບໍ່ຢາກຖືກຫັ້ນນະເນາະ ກຸ້ມແຕກກະຈາຍນີ້ ມັນເປັນບັນຫາກວນໃຈຂອງຫຼາຍໆຄົນເນາະ ທີ່ຢູ່ ສຳລັບສາຍລ້າ ແລະກະສາຍເບຍເນາະ ສາຍລ້າ ສາຍເບຍ. ນີ້ເຮົາຈະມາຊຸດໂຫຼດເຮົາໃຫ້ເບິ່ງວ່າເຮົາອັບເກຣດຈັ່ງໃດແດ່ເນາະ. ສຳລັບເຄື່ອງເນາະ ກະຖືວ່າຍັງມີແທັກຕິໂກ້ເນາະ ຊ່ວງນີ້ກະກັບທົງເອເນາະ ໃຜສົນໃຈເຄື່ອງກໍສັ່ງ. ອັນນີ້ເປັນຖັງ 58 ເນາະ ລຳລ້ານອາຊຽວ 058 ເນາະ. ໃຜສົນໃຈເຄື່ອງໂຕໃດກໍສັ່ງເຂົ້າມາເນາະ. ເຮົາຊິມາໃຫ້ເບິ່ງ ເອົານັອດທາງກົ້ນນີ້ອອກກ່ອນເນາະ. ເພິ່ນຕິໃສ່ແຕ່ເຫຼັກເນາະ ວ່າຍິງບາດແຮງ ບາດບໍ່ແຮງ ບາດຕົກຊ້າຍຕົກຂວາເນາະ ບາດທ່ຽງບໍ່ທ່ຽງ. ອັນນີ້ເຮົາຈະມາໃຫ້ເບິ່ງກ່ຽວກັບວິທີອັບເກຣດເນາະ ວ່າທາງໃນເຮົາອັບເກຣດຈັ່ງໃດເດ້ ອັບເກຣດອີ່ຫຍັງເດ້ເນາະ. ອັນນີ້ ໂຕນີ້ສະປຣິງເນາະ ໂຕນີ້ເຮົາໃສ່ສະປຣິງຍິງລູກຫົວໂລມເນາະ ຍິງລູກຫົວໂລມທຳມະດາ 18 19 ເກນ ຄວາມໄວຢູ່ທີ່ 930 ເນາະ. ປືນເຮົາມັນຈະງ່າງງ່າຍເນາະ ງ່າງອ່ອນນຸ້ມ ແຕ່ວ່າຍິງແຮງເນາະ ຍິງແຮງ. ຖືວ່າຟັກຕໍນີ້ມັນມີຈຸດອ່ອນເນາະ ໂຕໃດກໍມີຈຸດອ່ອນຈຸດດີຄືກັນ. ຈັກໜ່ອຍເຮົາຈະມາເອົາແລ້ວ ເຮົາຈະໃຫ້ເບິ່ງເນາະ ວ່າຈຸດອ່ອນຂອງຟັກຕໍນີ້ມັນອ່ອນຢູ່ບ່ອນໃດເດ້ເນາະ. ຖ້າເຮົາເຮັດບໍ່ໄດ້ດີນີ້ກໍຖືວ່າກຸ້ມລູກປືນກໍບໍ່ໄດ້ເນາະ. ຖ້າເນື້ອຊຸດໂຫຼດນີ້ເປື້ອນ ຫຼືວ່າຂີ້ຝຸ່ນເຂົ້າເນາະ ໄປທາງໃນ ເຮັດໃຫ້ໝາກຄວັນມັນແລ່ນຍາກ ຫຼືວ່າໝາກຄວັນເປື້ອນເນາະ ບໍ່ພັດໃຫ້ມັນລະອຽດເນາະ ກໍຖືວ່າໝາກຄວັນນີ້ແລ່ນໄລ່ບໍ່ສະດວກເນາະ ເຮັດໃຫ້ໄປຕີກັບລັອກແກນວາວນີ້ບໍ່ໄດ້ດີເນາະ. ເຮົາຈະເອົາກົງໄກນີ້ອອກກ່ອນເນາະ. ກົງໄກອອກໄປແລ້ວເນາະ. ນີ້ເນາະ ຖ້າຫາກວ່າລັນຍາກເນາະ ລັນຍາກກະກະຊາຍສີໂຕນີ້ໜ້ອຍດຽວເນາະ ບໍ່ສີຫຼາຍເນາະ ສີໜ້ອຍດຽວເນາະ ສີໜ້ອຍດຽວເດີ ບໍ່ຈຳເປັນສີຫຼາຍຫຼາຍ. ສີຫຼາຍນີ້ເຮັດໃຫ້ງ່າງບໍ່ຢູ່ເນາະ ເຮັດໃຫ້ບໍ່ເກາະ. ຫຼັງຈາກນັ້ນເຮົາກໍ ອັນນີ້ເຮົາຈະເອົາໝາກຄວັນອອກເນາະ ໝາກຄວັນ. ຢູ່ໃນນີ້ເຮົາຈະວ່າຈັ່ງຊີ້ເນາະ ກ່ຽວກັບໝາກຂວານນີ້ເນາະ ຕ້ອງອະນາໄມໃຫ້ມັນສະອາດແບບນີ້ເນາະ ເດ້ ໃສເງົາງາມ ເຮົາປັ່ນກະດາດຊາຍໃຫ້ມັນສະອາດເນາະ ນັອດໝາກຂວານຈັບຢູ່ນີ້ເນາະ ເດ້ ນັອດລຶງໝາກຂວານ ນັອດລຶງໝາກຂວານໂຕນີ້ຖືວ່າຕ້ອງໄດ້ອັບເກຣດໃໝ່ເນາະ ປ່ຽນເປັນລະບົບຮາກ ເພາະວ່ານັອດໂຕນີ້ບໍ່ໄດ້ເນາະ ມັນຊິສີເນາະ ເດ້ ຖ້າໃສ່ນັອດໂຕອັນເລີ່ມໆໂຮງງານ ມັນຊິສີເບິດຢູ່ທາງໃນສຸດໂລດນີ້ເນາະ ເຮົາວີບເຂົ້າໄປໃນ ສ່ອງເຂົ້າໄປໃນ ຈະເຫັນມັນສີເນາະ ຈະເຫັນສີກັບຮ່ອງໂຕນີ້ເນາະ ຮ່ອງຢູ່ໃນນີ້ເນາະ ເຮົາຕ້ອງອັບເກຣດນັອດແບບນີ້ເນາະ ອັບເກຣດໃສ່ນັອດແບບນີ້ ນັອດແບບນີ້ຖືວ່າບໍ່ໄດ້ເນາະ ມັນສີເນາະ ເຮັດໃຫ້ ງາງຟືດ ບາງຄົນວ່າປືນເຮົາງາງຈະອອກແຕ່ເອັນ ຊິຂາດແຕ່ເອັນຄໍເນາະ ງາງຍາກ ອັບເກຣດແລ້ວກໍງາງຍາກ ກໍຍ້ອນວ່ານັອດໂຕນີ້ເນາະ ໄປສີກັບອັນໂຕນີ້ເນາະ ຊຸດໂລດ ຮ່ອງຊຸດໂລດນີ້ເນາະ ຢູ່ທາງໃນນີ້ເນາະ ໄປສີ ສີຄຣີມ ເຮັດໃຫ້ກິນເຫຼັກເນາະ ກິນອາລູ ນັອດໂຕນີ້ໄປກິນອາລູ ເຮັດໃຫ້ມັນຟືດ ເຮົາມາອັບເກຣດແບບນີ້ເນາະ ນັອດເດ້ ນັອດໝາກຂວານເຮົາເດ້ ນີ້ ນັອດລາກໝາກຂວານເຮົາອັບເກຣດເປັນແບບນີ້ເລີຍເດ້ ໂຕນີ້ເປັນຈຸດອ່ອນທີ່ສຸດ ຝັກຕໍ່ເນາະ ເດ້ ເງົາງາມ ເຮົາອັບເກຣດເປັນແບບນີ້ເລີຍ ເພື່ອບໍ່ໃຫ້ມັນກິນເຫຼັກເນາະ ເພື່ອບໍ່ໃຫ້ມັນສີກັບຮ່ອງຂອງຊຸດໂລດເນາະ ເດ້ ໂຕນີ້ກໍຄືກັນເນາະ ເດ້ ນັອດໂຕນີ້ ນີ້ ໄປສີກັບຊຸດໂລດນີ້ເນາະ ເຮັດໃຫ້ຂັດບາດແຮງບາດຄ່ອຍເນາະ ຍິງລົມກໍກະຈາຍອອກບໍ່ຄ່ອຍສະຖຽນເນາະ ຕີກໍບໍ່ໄດ້ສະດວກ ນີ້ ນັ້ນເຮົາຈະອັບເກຣດເປັນນັອດແບບນີ້ເນາະ ໃສ່ນີ້ເນາະ ໃສ່ ເຮົາຊອກໃຫ້ເບິ່ງເນາະ ຈາກນັອດໂຕນີ້ເນາະ ຈາກນັອດໂຕນີ້ມັນຫັນຢູ່ນີ້ເນາະ ເດ້ ມັນຊິກິນອາລູໄປເນາະ ເຮັດໃຫ້ອາລູຕົກເຂົ້າໄປໃນ ເຮັດໃຫ້ອາລູຕົກເຂົ້າໄປໃນຊຸດໂລດເນາະ ຕົກເຂົ້າໄປໃນນີ້ ມັນຊິເຮັດໃຫ້ງາງຍາກເນາະ ອັນນັ້ນໜຶ່ງ ສອງມາ ເວລາເຮົາຍິງມັນຊິຂັດເນາະ ເຮົາຈະເອົາອອກນັອດໂຕນີ້ເນາະ ເຮົາຈະອັບເກຣດເປັນນັອດແບບນີ້ເດ້ ນີ້ ນີ້ ເຮົາອັບເກຣດເປັນນັອດແບບນີ້ໃສ່ເນາະ ຈະໄດ້ຫັນລົງຈຳໆເນາະ ໂຕນີ້ຖືວ່າເຮົາຍັງສາທິດໃຫ້ເບິ່ງຊື່ໆເນາະ ອັບເກຣດເປັນນັອດເລດແບບນີ້ເລີຍ ມັນຈັ່ງບໍ່ຂັດເນາະ ສຳລັບນັອດໂຕນີ້ເນາະ ອັນນີ້ຖືວ່າສອງໂຕນີ້ຖືວ່າຈຸດອ່ອນທີ່ສຸດ ຝັກຕໍ່ເນາະ ຖ້າວ່າບໍ່ແປງໄດ້ແບບນີ້ ປືນທ່ານ ປືນຂອງເຈົ້າກໍອາດຈະບໍ່ໂອເຄປານໃດເນາະ ຈະມາຕິໃສ່ແຕ່ລຳກໍບໍ່ໄດ້ເນາະ ເຮົາຕ້ອງກວດໄປທຸກລະບົບ ນີ້ ທາງໃນຊຸດໂລດຕ້ອງໃຫ້ມັນສະອາດເນາະ ເພື່ອໃຫ້ສະປຣິງມັນແລ່ນໄປຕຳ ໄປຕີໄດ້ດີເນາະ ຕີກັບລັອກແກນວາວນີ້ໄດ້ດີ ໄດ້ສະດວກ ບໍ່ມີອີ່ຫຍັງຂັດມັນເນາະ ແລະກະລົມມັນກະກະຈາຍໄປສະເໝີເນາະ ສະເໝີຫຼາຍ ສຳລັບສະປຣິງເນາະ ສຳລັບນັອດໂຕເຫຼືອງໆນີ້ອອກເນາະ ມັກອອກເນາະ ບາງຄົນວ່າມັກອອກເນາະ ເພາະວ່ານັອດໂຕນີ້ເລີຍເນາະ ນັອດໂຕນີ້ເລີຍ ນັອດໂຕນີ້ເລີຍມັນລະມັກອອກໄປເດ້ ນັອດໂຕນີ້ຍິງໄປດົນມັນຈະມັກເລີຍເນາະ ເຮົາເອົາກາວຮ້ອນໃສ່ແລ້ວກະຫັນເຂົ້າໄປເລີຍກໍໄດ້ເນາະ ໃສ່ກາວຮ້ອນຢອດນັອດນີ້ເນາະ ແລ້ວກະຫັນເຂົ້າໄປເລີຍ ໃນເມື່ອໂຕນີ້ອອກເນາະ ເຮົາເອົາອອກປ່ຽນໃໝ່ກໍໄດ້ເນາະ ເອົາເຫຼັກສາມດຽວໂຕນີ້ມາຂັບໆໜ້ອຍໜຶ່ງ ພໍດີພໍດີເນາະ ໃຫ້ມັນພໍດີພໍດີ ຕອກເຂົ້າໄປເລີຍ ສັ້ນຍາວເຮັດສາມດຽວໂຕນີ້ເນາະ ບໍ່ເຮັດຍາວເກີນນີ້ ຄັນວ່າເຮັດຍາວເກີນນີ້ເນາະ ເວລາເຮົາຫ່າງຂຶ້ນມັນຈະມາຕຳກັບໂຕນີ້ເນາະ ຕຳກັບໂຕນີ້ເນາະ ນີ້ ສຳລັບອັນນີ້ເນາະ ສະປຣິງ ສຳລັບເຄື່ອງເລີ່ມໆໂຮງງານ ຖືວ່າເຮົາຖິ້ມອອກນັອດໂຕນີ້ເນາະ ຖືວ່າເຮັດອັບເດດເປັນລະບົບນັອດໃໝ່ເນາະ. ສຳລັບສະປຣິງອັນນີ້ເນາະ ສຳລັບກົ້ນ ບາດນີ້ເນາະ ເຮົາຈະມາເບິ່ງໃຫ້ເບິ່ງ ສຳລັບ ທ້າຍເນາະ ນັອດປັບສະປຣິງເດີ ໂຕນີ້ເດີ. ຢາກໃຫ້ມັນແຮງກໍປັບເຂົ້າເນາະ ປັບຢູ່ນີ້ ຢາກໃຫ້ມັນຄ່ອຍກໍເລີຍອອກເນາະ. ອັນນີ້ຖືວ່ານັອດປັບສະປຣິງໂຕນີ້ ຕ້ອງເອົາກາວຮວານຢອດໃສ່ນີ້ເນາະ ຮູປ່ອງນີ້ເນາະ ເພື່ອໃຫ້ມັນຕິດຢູ່ຕາຍໂຕເລີຍ ບໍ່ໃຫ້ມັນປິ່ນເຂົ້າປິ່ນອອກຫຼາຍ. ສຳລັບຢາງໂອລິງໂຕນີ້ເນາະ ຢາງໂອລິງໂຕນີ້ກໍໃຫ້ມັນຄັບໆເນາະ ບໍ່ໃຫ້ມັນຫຼົມ. ຖ້າຫາກວ່າມັນຫຼົມເນາະ ເວລາເຮົາຍິງ ສະປຣິງມາກະແທກເນາະ ສະປຣິງມັນອາດຈະສະເທືອນເນາະ. ຖ້າສະປຣິງສະເທືອນເຮັດໃຫ້ໂຕນີ້ວຽງໄປວຽງມາຫຼາຍເນາະ. ຖ້າວ່າຢາງໂອລິງໂຕນີ້ຫຼົມເນາະ ເຮັດໃຫ້ເຮົາຍິງນີ້ ລົມນີ້ກະຈາຍໄປສະເໝີເນາະ. ສຳລັບໂຕນີ້ເນາະ ກໍຖືວ່າເອົາກາວໃສ່ໜ້ອຍໜຶ່ງເນາະ ນັອດໂຕນີ້ເອົາກາວໃສ່ໜ້ອຍໜຶ່ງ ນັອດໂຕນີ້ເນາະ ເອົາກາວໃສ່ໜ້ອຍໜຶ່ງ ມັນແຫ້ງ ກາວແຫ້ງແລ້ວກໍປິ່ນເຂົ້າໄປເນາະ ໃຫ້ມັນຟືດໆ ເພື່ອວ່າເວລາເຮົາຍິງບໍ່ໃຫ້ມັນເລີຍເຂົ້າເລີຍອອກ. ໃນເມື່ອມັນເລີຍເຂົ້າເລີຍອອກນີ້ ຈະເຮັດໃຫ້ລູກປືນເຮົາກຸມນີ້ແຕກກະຈາຍເນາະ ບໍ່ເຫັນຮອດ ບໍ່ຖືກຮອດເວຍກໍມີເນາະ. ອັນນີ້ຖືວ່າສຳລັບສຳຄັນ ຢາງໂອລິງໂຕນີ້ກໍໃຫ້ມັນຄັບເນາະ ໃຫ້ມັນຄັບກັບຮ່ອງໂຕນີ້ ໃຫ້ມັນພໍດີເນາະ ໃຫ້ມັນພໍດີກັບຮ່ອງໂຕນີ້ເລີຍ. ນີ້ ມັນຄັບໆໜ້ອຍໜຶ່ງ ເວລາສະປຣິງ ເວລາເຮົາຍິງໄປແລ້ວເນາະ ມັນສັ່ນສະເທືອນ ມັນຈະບໍ່ໃຫ້ມັນສັ່ນສະເທືອນໄດ້ເນາະ. ອັນນີ້ສຳລັບສະປຣິງເນາະ ເວລາເຮົາຍິງໄປແລ້ວ ສະປຣິງມັນຈະລິດກັບເນາະ ມັນຈະບໍ່ສະເທືອນໄດ້ເນາະ. ຖ້າມັນສະເທືອນໄປສະເທືອນມາ ເຮັດໃຫ້ນັອດໂຕນີ້ປິ່ນໄປປິ່ນມາໄດ້ເນາະ. ສະນັ້ນເຮົາຕ້ອງຫາວິທີແກ້ໄຂໃຫ້ໄດ້ໂຕນີ້ເນາະ. ອັນນີ້ ບາດນີ້ສຳລັບເຫຼັກເນາະ ສຳລັບເຫຼັກເຮົາຈະມ້າງໃຫ້ເບິ່ງເນາະ ວ່າວິທີບຳລຸງ ແລະ ຮັກສາເຫຼັກ ຮັກສາຈັ່ງໃດເນາະ. ເຮົາຈະປ່ອຍລົມອອກກ່ອນເນາະ ແລ້ວເຮົາຈັ່ງມາສາທິດໃຫ້ເບິ່ງ. ເມື່ອປ່ອຍລົມອອກໝົດແລ້ວເນາະ ເຮົາກໍມາຫັນອອກເນາະ ຫັນອອກ. ເຫຼັກນີ້ຖືວ່າກວນເປັນສິ່ງທີ່ທ້າທາຍທີ່ສຸດແຫຼະເນາະ ເຫຼັກນີ້ ບໍ່ວ່າແຕ່ປືນຜູ້ໃດເນາະ ຖືວ່າເປັນສິ່ງທີ່ທ້າທາຍ. ຈາກນັ້ນເຮົາກໍຫັນເຫຼັກນີ້ອອກເນາະ. ເຫຼັກຂອງຊຸບເປີແວວເດີ ໂຕນີ້ເດີ. ໃຜຢາກໃຫ້ອັບເກຣດເຫຼັກໂຕໃດກໍທັກເຂົ້າມາເນາະ. ເຫຼັກ 16 ຫວຽນບໍ່ ຫຼືວ່າ 8 ຫວຽນບໍ່ ອີ່ຫຍັງບໍ່ເນາະ. ສຳລັບຊຸບເປີແວວນີ້ຖືວ່າຍັງບໍ່ທັນເຂົ້າມາຮອດເນາະ. ສຳລັບເຫຼັກນີ້ກໍຖືວ່າເປັນບັນຫາໃຫຍ່ເນາະ ຖ້າມັນຈະມີຫຼາຍໆໂອລິງເນາະ ເຫຼັກນີ້ ແບບນີ້ເນາະ. ໂຕນີ້ຖືວ່າ 12 ຫວຽນເນາະ. ເວລາມ້າງອອກກໍຖືວ່າໃຫ້ເບິ່ງດີໆເນາະ. ຖ້າວ່າສັບແຫວນຜິດນີ້ກໍຊິເຮັດໃຫ້ເປັນບັນຫາຄືກັນເນາະ. ໜຶ່ງ ໂລດລົມຊ້າເນາະ, ສອງ ມາຍິງກໍບໍ່ຄ່ອຍສະຖຽນປານໃດເນາະ. ເວລາມ້າງອອກກໍຕ້ອງສັງເກດເບິ່ງວ່າເຂົາເຈົ້າສັບແຫວນມາໃຫ້ຈັ່ງໃດເນາະ. ຖ້າວ່າຫາກວ່າເຂົາເຈົ້າສັບມາໃຫ້ບໍ່ທ່ຽງເນາະ ບໍ່ສະຖຽນ ເຮົາກໍສາມາດສັບໃໝ່ໄດ້ເນາະ ເພາະວ່າມັນມີຫຼາຍໆວິທີສັບເນາະ ຫຼາຍໆວິທີລຽງແຫວນເນາະ ສຳລັບການລຽງແຫວນ. ສຳລັບໂຕນີ້ເນາະ ຖືວ່າວິທີບຳລຸງຮັກສາກໍຖືວ່າບໍ່ໃຫ້ໂອລິງນີ້ແຫ້ງເນາະ. ຖ້າໂອລິງນີ້ຂາດແຫ້ງ ຂາດນ້ຳມັນອີ່ຫຍັງສັງຫັ້ນ ຊິເຮັດໃຫ້ເຫຼັກເຮົາໄຫຼເນາະ. ສິ່ງທີ່ເຮັດໃຫ້ເຫຼັກເຮົາໄຫຼ ໜຶ່ງກໍຢາງໂອລິງ ສອງມາກໍຊຸບເປີລີນເນາະ. ຖ້າຫາກວ່າໂອລິງໂຕນີ້ເນາະ ເສຍ ມັນຊິເຮັດໃຫ້ລົມເຂົ້າໄປໃນຫ້ອງລົມເນາະ ຫຼາຍຂຶ້ນ ມັນຍິ່ງ ມັນຈະແຮງເກີນເນາະ ມັນຈະແຮງເກີນ ແຮງສ່ຳດຽວອັນເຮົາສູບລົມໃນຖັງອອກໄປເລີຍເນາະ. ກໍຖືວ່າຊິມີແນວນີ້ເນາະ ຮັກສາເຫຼັກໃຫ້ດີ ບໍ່ໃຫ້ນ້ຳເຂົ້າໄປເນາະ ປືນຈັ່ງຊິຖືກ ແລ້ວກໍໂອເຄເນາະ. ຂໍຂອບໃຈນຳ FC ແລະກໍທ່ານຜູ້ຊົມເນາະ ທີ່ເຂົ້າມາຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມເນາະ.